3-4 ປີເທື່ອໜຶ່ງນ້ຳຖ້ວມ. ຊ່ວງນີ້ບໍ່ໄດ້ຖ້ວມນະ. ມາແລ້ວບໍ່ຢາກເມືອບັດນີ້ເນາະ. ຫຼິ້ນມ່ວນ. ຫຼິ້ນມ່ວນເນາະ. ໂດຍ. ບໍ່ເຄີຍໄປ ຄັ້ງແລກໄປ. ເປັນຄັ້ງແລກບໍ່ນີ້? ກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງ. ຫຼັງຈາກທີ່ພານ້ອງເພິ່ນມາຫາທາງນ້ອງສອນເນາະ ພີ່ນ້ອງເອີຍ ນ້ອງເພິ່ນມາຫາທາງນ້ອງສອນ ມາຫຼິ້ນນຳນ້ອງສອນເນາະ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວແລ້ວ ພີ່ນ້ອງເອີຍ ນ້ອງເພິ່ນຫຼິ້ນນຳນ້ອງສອນ ຍັງລົມກັນກະດົນເຕີບເນາະ ພີ່ນ້ອງເອີຍ. ກະທາງບໍ່ໄລກະແຫຼະ ໄປຖ່າຍການຖ່າຍງານ ໄປອັບໂຫຼດຄລິບເຂົ້າມາແລ້ວກະຊິພານ້ອງເພິ່ນເມືອແລ້ວ ພີ່ນ້ອງເອີຍ. ບັດນີ້ຢ້ານມັນຄ່ຳມັນມືດ ຫຼືວ່ານ້ອງເພິ່ນຊິໃຫ້ທາງນ້ອງສອນເມືອສົ່ງບໍ່ ຫຼືຈັ່ງໃດເນາະ ດຽວໄປຖາມເບິ່ງນຳກັນເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ. ເອົາ ໄປບັດນີ້. ນ້ອງວ່າຍັງຢາກຫຼິ້ນຢູ່. ຍັງຢາກຫຼິ້ນຢູ່. ໂດຍ ອາດຈະມາຮອດຊວນເມືອແລ້ວເນາະ. ໂອ້ ຊົ່ວໂມງປາຍແລ້ວນີ້ ໄປວຽກໄປງານກ່ອນລະ. ຊື່ວ່າຊິໃຫ້ທາງນ້ອງສອນເມືອສົ່ງບໍ່? ຮະ? ນ້ອງສອນເມືອສົ່ງບໍ່? ນີ້ລົດນີ້ແຫຼະນີ້. ຕາຍຄືໂລ ຕາຍຄືໂລ. ສະບາຍດີເດີ ສະບາຍດີ ສະບາຍດີ. ເບິ່ງແນ່ ເບິ່ງແວວຕາແນ່ ຄືຄົນຜິດຫວັງແທ້. ເນາະ ມາບັດນີ້ຄືສົບແຫ້ງເຂົ້າ ແຫ້ງເຂົ້າບັດນີ້. ຍັງບໍ່ທັນໄດ້ຢາກເມືອ. ຍັງບໍ່ຢາກເມືອ. ແມ່ນ ເຮັດແນວໃດ? ບໍ່ເປັນຫຍັງ ດຽວລຸງໄປເຮືອນນ້ອງນ້ອຍຖ້າກໍໄດ້ ຄຳວ່ານັ້ນນະ. ເຂົາໄປຖ່າຍຄລິບແລ້ວເມືອກໍຊວນລາວເມືອເລີຍ ໄປສົ່ງລາວຢູ່ພຸ້ນເລີຍ. ນັ້ນແຫຼະ. ຫຼິ້ນກ່ອນ ຫຼິ້ນຫຍັງ? ຫຼິ້ນຢູ່ ແຕ່ວ່າເຮົາວ່າຊິໄປວຽກໄປງານນຳຫັ້ນແຫຼະ. ໄປເມືອງ. ຂີ້ຄ້ານກັບມາຮັບອີກໄດ໋ຂ້ອຍ. ໄປເຊີໃຜ? ພຸ້ນລະ ໄປເຮືອນນ້ອງນັ້ນພຸ້ນລະ. ຕົ້ນກ້າພຸ້ນ. ນ້ອງຕົ້ນກ້າ. ພໍດີທາງແວ່ເຂົ້າບ້ານນ້ອງເພິ່ນເລີຍເດ້. ບໍ່ ຄັນວ່າສອນມີລົດກໍໃຫ້ເພິ່ນມາສົ່ງກັບລຸງກໍໄດ້. ມີບໍ່? ຈັກ ຢ້ານລົດຂ້ອຍພາໄປເບິ່ງ. ອໍ ຕອນແລງພຸ້ນ ວ່າເຖິງວ່າຕອນແລງ ຄັນວ່ານ້ອງຢາກເມືອຕອນແລງນະ. ໂດຍ ດຽວຂ້ອຍໄປສົ່ງດອກ. ໂດຍ ບໍ່ຢາກຂັດໃຈປານໃດຂ້ອຍນະ ຄົນກຳລັງມີ ກຳລັງມ່ວນບັດ. ຍັງຢາກຢູ່ຢູ່. ໂດຍ. ເມືອກໍໄດ້ ອັນນີ້ດຽວ ໂລເຮົາກໍມີ. ເອົາໃຫ້ດີໄດ໋. ເອົາ ສະອາຍມີດຽວ. ບໍ່ ກໍໄດ້ ໄປເຮືອນນ້ອງນ້ອຍ. ອໍ ຢ້ານມັນຄ່ຳມັນມືດແດ່ ເຮົາເມືອຄ່ຳມັນກໍບໍ່ຄັກບໍ່ງາມຫັ້ນນະ. ຈັກໂມງຊະດຽວນີ້? 3 ໂມງ ເມືອ 5 ໂມງພໍດີເລີຍ ເມືອໄປ 5 ໂມງ. 5 ໂມງພໍດີເລີຍ. 5 ໂມງພໍດີເລີຍ. ໜາວໃດ໋. ບໍ່ໜາວ ບໍ່ເຫັນ. ບໍ່ໜາວ ບໍ່ໜາວເດ້ ແນ່ກອດເອິກກະຈອດຢູ່ນີ້ ຊິສົບຈົນແດ່ພຸ້ນ. ເມື່ອຍເນາະ. ເມື່ອຍເດ້ເນາະ ສອນເນາະ. ເອົາ ຄືເສົ້າແທ້. ເອົາ ບໍ່ເປັນຫຍັງ ດຽວລຸງຊິແລ່ນໄປຊື້ຕຳໄປກິນເຮືອນນ້ານ້ອຍກໍໄດ້. ລຸງຊິໂທຫານ້ານ້ອຍກ່ອນ. ໄປຫຼິ້ນຢູ່ເຮືອນນ້ານ້ອຍ. ລຸງ ຮະ? ວ່າກິນຕຳກິນນີ້ ກິນຕຳອີກເດ້. ຮະ? ເມື່ອກີ້ນີ້ຂ້ອຍກິນນ້ຳຄຳນະ ເມື່ອກີ້ກິນສອງຄຳເລີຍເມື່ອກີ້ນີ້. ບໍ່? ຮະ? ອັນນັ້ນ ບໍ່ລາວຢູ່ເຮືອນນ້ານ້ອຍ. ລົງເບິດລະ ໄປເບິດລະ. ມີນ້ານ້ອຍ ມີນ້ອງເຮງ ແລ້ວກໍນ້ອງນ້ຳ ແລ້ວກໍນ້ອງເພັນ. ນ້ອງເພັນ. ບໍ່ລາວຢູ່. ອາຈານລົງໄປແລ້ວເມື່ອກີ້. ເອົາ ລົງໄປລະ. ລົງໄປແກ່ນ້ຳໃຫ້ເພິ່ນ ນ້ອງຕົ້ນກ້າ. ແກ່ນ້ຳໄປໃຫ້ນ້ອງຕົ້ນກ້າເດ້. ລານ້ອຍນະ ບໍ່ໄດ້ຂາຍເດີ ບ້ານ. ຮູ້ຈັກກັນຢູ່ບໍ່ຊຸເຈົ້າ? ຮູ້ຈັກກັນຢູ່ ຮູ້ຈັກກັນຢູ່ເນາະ. ຮູ້ຈັກກັນຢູ່ເນາະ. ເຊົາເຮັດແລ້ວບໍ່ສວນນະ? ພັກຜ່ອນກ່ອນເນາະ. 3 ໂມງໄງ. ເອົາ ຊະຢູ່ຫຼິ້ນກ່ອນຈັກໜ້ອຍໜຶ່ງ. ເຮັດຈັ່ງໃດຊະ ຍັງມ່ວນຢູ່. ບໍ່ ເມືອກໍເມືອ. ເມືອອາບນ້ຳອາບ ທາງນີ້ຢາກເມືອອາບນ້ຳແຫຼະ ທາງນັ້ນເນາະ. ໜາວໃດ໋ ອາບນ້ຳບໍ່ໄດ້ໃດ໋. ເມືອກັນພັກຜ່ອນຄືມັນບໍ່ດີ. ອາບໃນໃສ 5 ໂມງຄ່ຳ. ອາບນ້ຳແລ້ວມັນອາບ ມັນໜາວ. ຕາມໃຈເຂົາ. ຕາມໃຈເຂົາ. ເມືອ ເປັນກ່ອນເລ່ນຊິເປັນຫຍັງເນາະ. ເຮົາບໍ່ຫ້າມເນາະ. ໂອ້ ເອົາ ແນວໃດບາດນີ້? ຖາມນ້ອງເພິ່ນບໍ່ໄດ້ຊາຂ້ອຍນັ້ນ ຂ້ອຍແນວໃດກໍໄດ້ ຄັນວ່ານ້ອງເພິ່ນຊິຢູ່ນີ້ ຂ້ອຍຊິຊື້ຕຳໄປກິນເຮືອນນ້ານ້ອຍ ເພາະວ່າໄດ້ຮັບປາກນ້ອງນ້ຳໄວ້ແຕ່ເຫິງຫຼາຍໆມື້ແຫຼະ. ອໍ ເພາະວ່ານ້ານ້ອຍກັບນ້ອງນ້ຳວ່າ ລຸງມາຊື້ຕຳໄວ້ກິນເດີ. ອໍ ຊິເຂົ້າໄປຫານ້ອງເພິ່ນ ຢ້ານວ່ານ້ອງເພິ່ນຢູ່ເຮືອນ. ໂດຍ. ດຽວຊິໂທໄປຫານ້ອງເພິ່ນແລ້ວກໍມານີ້ກໍຊິເຂົ້າໄປຫຼິ້ນ ແລ້ວກໍຊິໄດ້ຖ່າຍຄລິບນ້ອງເພິ່ນນຳ. ໂດຍ. ເອົາ ກໍມີແຕ່ຕາມນັ້ນແຫຼະຊະເນາະ. ທາງບໍ່ໄລກໍຊິລົງໄປບ້ານນ້ອງຕົ້ນກ້າກ່ອນ. ບ້ານນ້ອງຕົ້ນກ້າບໍ? ໂດຍ. ດຽວ ຄັນວ່ານັ້ນກໍໃຫ້ພໍ່ສອນໄປສົ່ງກໍໄດ້. ໂດຍ. ລຸງກໍໄດ້ເນາະ ພໍ່ສອນເນາະ. ເພາະວ່າລາວກໍບໍ່ໄດ້ຢາກໃຫ້ເມືອປານໃດ. ໂອເຄເນາະ ຍັງຢາກໃຫ້ຢູ່ຢູ່ເນາະ ນ້ອງສອນເນາະ. ລາວຍັງເມືອກໍເມືອ ໃຜຊິຫ້າມໄດ້. ເມືອອາບນ້ຳອາບໃນ. ເອົາ ຍັງຊິ ເຈົ້າຊິອາບຢູ່ນີ້? ອາບຢູ່ນີ້ນະ. ນ້ຳມັນອັນນັ້ນບໍ່ມາເດ້. ນ້ຳບໍ່ມາ. ແມ່ນ ນ້ຳບໍ່ມາຫຼາຍມື້ແລ້ວເນາະ ວ່າຊັ້ນເນາະ. ໂດຍ ໂດຍ. ບໍ່ມາກໍອາບນ້ຳເຊ ຍັງ 8 ໂມງ. ອາບນ້ຳເຊຢູ່ໃສ? ບ້ານຂ້ອຍ. ຢູ່ບ້ານເຈົ້ານະ? ເມື່ອຄືນນີ້ຍັງອາບ 7 ໂມງ. ເມື່ອຄືນນີ້ອາບ 7 ໂມງບໍ່? ທາງນີ້ນີ້ຢາກເມືອທາງນີ້ເນາະ. ນັ້ນຂ້ອຍເບິ່ງ. ເອົາ ບໍ່ເປັນຫຍັງ ຄັນສົມມຸດຈະເມືອກ່ອນ ກໍໃຫ້ສົມມຸດເມືອກ່ອນ. ເຈົ້າກໍເອົາເມືອເລີຍຫັ້ນນະ. ໄປ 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 ເມືອຊະ. ສົ່ງລົງປາກທາງຫັ້ນແຫຼະຂ້ອຍກໍ. ເອົາ ຢູ່ຫຼິ້ນກ່ອນຈັກໜ້ອຍກໍໄດ້ ດຽວອ້າຍຊິເຂົ້າໄປຫາທາງນ້ອງອາເຈືອງກ່ອນກໍໄດ້ຊະ. ດຽວອັນ ອ້າຍຊິລົງໄປບ້ານນ້ອງຕົ້ນກ້າ ດຽວຊິແລ່ນຂຶ້ນມາຮັບກໍໄດ້. ເອົາ ນ້ອງຊອນ ນ້ອງເພິ່ນບໍ່ເມືອແຫຼະ ຊວນເພິ່ນໄປຂຸດຜັກ ໜານຜັກ ຜູ້ໃດຊ່ອຍ. ຫາລົດສຽມຊິໄປຂຸດ. ເອົາ ຫາລົດ ໃຊ້ໄອ້ເວລາໃຫ້ເປັນປະໂຫຍດ. ຫາລົດສຽມ. ຫາສຽມໃຫ້ລາວຂຸດນີ້. ໂອ້ຍ ລາວມາຫຼິ້ນຊື່ ດີໃຈແລ້ວ. ມາຫຼິ້ນຊື່ກໍດີໃຈ. ເອົາ ລາວຢາກມາຊ່ອຍເດ້ ມື້ອື່ນເຈົ້າກໍໄປຊ່ອຍລາວ ຊ່ອຍນີ້ແລ້ວ ແລ້ວກໍລາວກໍເຮັດສວນຜັກຄືກັນເນາະ. ຫຼິ້ນຈັກໜ້ອຍຈັ່ງເມືອຊະ. ນອນແຕ່ເດົາແມ່ກູກະດ້າງເດີນ. ເປັນແນວໃດເຮືອນຫຼັງນີ້ ນ້ອງສອນ? ມື້ເຊົ້ານີ້ກໍຫຼານລາວມາຫາລາວ. ຫຼານລາວມາຫາ ແລ້ວກໍເອົາຜ້າຫົ່ມຜ້າຫອກແລ້ວຊັກໃຫ້ລາວ. ແລ້ວກໍເມືອແລ້ວຢູ່ທີ່ຊ່ອງບ່າວຊຽງ. ລາວພາເມືອພຸ້ນນະບໍ່? ໂດຍ. ອັນບໍ່ໄດ້ມີຜູ້ຢູ່ແລ້ວບໍ່ຢູ່ນີ້? ຢູ່ ແຕ່ລາວເອົາແຕ່ເສື້ອຜ້າ. ອໍ ລາວເອົາເສື້ອຜ້າໄປຊັກໃຫ້. ໂດຍ ແລ້ວກໍຜ້າຫົ່ມຊັກເອົາໃຫ້. ອໍ ລາວຢູ່ຜູ້ດຽວ. ໂດຍ ໂດຍ. ຢູ່ສອງຄົນ. ຢູ່ສອງຄົນ. ໂດຍ. ຢູ່ສອງຄົນຜົວເມຍ. ໂດຍ. ລູກລາວຢູ່ໃສຊະ ລູກລາວ? ລູກລາວ. ໂດຍ. ຈັກລະ ຢ້ານຢູ່ພຸ້ນ ຈັກລູກຈັກຫຼານລາວມາ. ເອົາ ເຈົ້າຢູ່ນີ້ເຈົ້າບໍ່ໄດ້ຮູ້ວ່າຊະວ່າລູກລາວຢູ່ໃສ ຢູ່ໃສ? ບໍ່ຮູ້ລະ ເຮົາຍັງບໍ່ໄດ້ເກີດຊ້ຳ. ຍັງບໍ່ໄດ້ເກີດ. ລາວມີຫຼານມີຫຍັງ. ຊົງຊິຮູ້ແທ້ວ່າອັນລູກເຕົ້າລາວເອົາລູກເອົາເມຍຢູ່ບ້ານໃດຫັ້ນນະ? ຢູ່ບ້ານຫ້ວຍລົວແຫຼະ. ບ້ານຫ້ວຍລົວ. ໂດຍ. ໂອ້. ບໍ່ສະບາຍຂະໜາດ. ໂດຍ. ເມືອຂ່າວຈົບແລ້ວ. ເຮົາເມືອຂ່າວຕອນແບບຊວນມາເປົ່າ ເປົ່າຊື່ຈາ. ບາດນີ້ ວ່າລາວຖາມວ່າພໍ່ເຈົ້າໄປໃສ ເພາະວ່າພໍ່ຂ້ອຍໄປຫາແລ້ວ ລະບາຍແລ້ວ ເຮັດວຽກເຮັດງານ. ອໍ ແບບໄປການເດ້. ໄປການ. ລາວໄປແຕ່ 2 ໂມງ. ທັງພໍ່ເຈົ້າຫັ້ນບໍ່? ໂດຍ. ລາວໄປຫຍັງຫັ້ນນະ? ໄປການຄຽດ. ໄປການຄຽດ. ໂດຍ. ອໍ ໄປກັບໝູ່ເດ້. ອໍ ເພື່ອໄດ້ສັດປ່າພໍໄດ້ກິນ. ເຈົ້າຢູ່ເຮືອນນີ້ຢູ່ສອງຄົນກັບພໍ່ແລ້ວເນາະ? ໂດຍ. ມື້ວານນີ້ກໍໄດ້ໄກ່ປ່າໂຕໜຶ່ງ. ໂອ້ ໂດຍ ໂດຍ. ທາງນ້ອງສອນນີ້ຢູ່ເຮືອນສອງຄົນກັບພໍ່ ພີ່ນ້ອງເອີຍ. ເຈົ້າມີອ້າຍນ້ອງກັນຈັກຄົນເຈົ້າ? ສາມຄົນ. ສາມຄົນ. ເອື້ອຍເຮົາເອົາຜົວຢູ່ບ້ານປະລອງ. ບ້ານປະລອງ. ໂດຍ. ທາງເມືອງນອງພຸ້ນບໍ່? ບໍ່ ນີ້ບ້ານປະລອງແຖວນີ້ເດ້ ບ່ອນນີ້ເດ້ ໃກ້ໆນີ້. ເລື່ອງບ້ານປະລອງນີ້ເດ້. ບ້ານປະລອງ. ນີ້ເດ້. ໃກ້ໆບ້ານດົງໜ້ອຍໜຶ່ງ. ເພາະວ່າບ່າວໄລນີ້ກະຖ່າຍນ້ອງສອນເພິ່ນນີ້ເປັນເທື່ອທີສາມນີ້ເນາະ. ໂດຍ. ເທື່ອທີສາມລອບນີ້ແຫຼະພີ່ນ້ອງ ທີສາມທີສີ່ນີ້ແຫຼະ. ຕອນທີ່ເຮັດຫ້ອງນ້ຳເຮືອນຄົວນ້ອງເພິ່ນນີ້ກະ ບ່າວໄລກໍບໍ່ໄດ້ເຂົ້າມາພີ່ນ້ອງເອີຍ. ໂຕນີ້ມັນເປັນອີ່ຫຍັງຊະ ເປັນເຮືອນຄົວບໍ່ໂຕນີ້ກະ? ໂດຍ ເຮືອນຄົວ. ເຮືອນຄົວຄືໄປຈຸຢູ່ພຸ້ນ? ຈຸຢູ່ພຸ້ນ ຢ້ານມັນດຳໄປອີກ. ອ້າວ ມັນກະດຳໄດ້ບໍ່ເນາະ ເຮັດເຮືອນຄົວວະ ມັນງາມເພິ່ນເນາະ. ມັນງາມແຫຼະ ມັນງາມແຫຼະ ກໍເລີຍບໍ່ກ້າຈຸໄຟໃສ່ພີ່ນ້ອງເອີຍ. ມັນຈຶ່ງໜ້າຢູ່ຂຶ້ນເດ້ ເວລາຈຸມັນບໍ່ໜ້າຢູ່. ໂດຍ ມີແຕ່ຊື້ເປັນເຕົາແກັສແລ້ວມາໃຊ້ ມັນຈັ່ງບໍ່ດຳ. ໂດຍ ໂອ້ຍ ຊື້ເຕົາແກັສເຕົາກັດ ສັ່ງເອົາໄຟແລ້ວຈູດເອົາ ຫາໄມ້ ໄມ້ຕອກໄມ້ຕານ. ຢ້ານເຮືອນດຳເດ້. ອັນນີ້ຕອນນັ້ນກໍວ່າຊິເຮັດເປັນເຮືອນຄົວເນາະ ແຕ່ນີ້ກໍນ້ອງສອນພໍເຫັນແລ້ວ ນ້ອງສອນວ່າມັນງາມ ນ້ອງສອນກໍລົງມານອນຢູ່ນີ້ ບັດນີ້ພີ່ນ້ອງເອີຍ ຕິດປູກະໂລອີ່ຫຍັງຢູ່ນີ້ພີ່ນ້ອງເອີຍ. ບັດນີ້ກໍເລີຍມາເຮັດເຮືອນຄົວຢູ່ນີ້ ເຮັດເຮືອນຄົວຢູ່ນີ້ງາມອີກ ຍ້າຍໄປອີກ ພຸ້ນ ໄປເຮັດຢູ່ພຸ້ນບັດນີ້ພີ່ນ້ອງ ຈັ່ງໄດ້ຈຸບັດນີ້ເນາະ. ໂດຍ. ບໍ່ກ້າຈຸ ມັນງາມ. ຄືກັນກັບເຮືອນນ້ອງຫົວນ້ອງຈັນນັ້ນແຫຼະ ເຮັດຊານອອກມາ ເພາະວ່າບໍ່ໄດ້ ບໍ່ຢາກໃຊ້ ມັນງາມ. ໂດຍ. ເອົາໄວ້ນັ່ງ ແຕ່ວ່າມັນກະ ບັນຍາກາດມັນກະດີໄດ໋ໝ່ອງນະ ແບບມັນໄດ້ວິວດີເນາະ. ຊານເຮືອນ ຕັ້ງແຕ່ເຮັດເຮືອນນ້ອງຫົວແລ້ວນີ້ ທັງນ້ອງສອນຍັງບໍ່ໄດ້ໄປ. ເຈົ້າໄປຈັກເທື່ອ ເຮືອນນ້ອງຫົວ? ສອງເທື່ອ. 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 ແຕ່ວ່າເຈົ້າໄປຕອນນັ້ນ ທັງນ້ອງຈັນຍັງບໍ່ໄດ້ມາເນາະ. ມື້ເຮົາໄປແຈກມີເທື່ອໜຶ່ງເນາະ. ໂດຍ. ສອງເທື່ອ. ສອງເທື່ອ. ບັດນີ້ນ້ອງຫົວບຸກມາເຖິງທີ່ເລີຍບັດນີ້. ໂອ້ຍ ຫຍັງນີ້ນີ້ ຍ່າງໄປແລ້ວບັດນີ້ ເປັນແນວໃດເດນີ້? ໂດຍ. ຮະ? ໂດຍ ບໍ່ໄດ້ເປັນແນວໃດ. ມານັ່ງ ມານັ່ງຈັກໜ່ອຍ ເລືອດລົງແຂ້ງລົງຂາແລ້ວຫະ. ເອົາ ນັ່ງ ນັ່ງ ນັ່ງ. ຢ້ານເລືອດລົງແຂ້ງລົງຂາເນາະ ຢືນໄດ້. ບໍ່ໄດ້ຽນ ເລືອດດີເລືອດນະ ໃນບໍ່ໄດ້. ສະອາດ. ສະອາດບໍ່? ຄັກແລ້ວເຮືອນນ້ອງສອນ. ແຕ່ເດືອນ 7 ມັນໂທຫາ ໃຊ່ ແຕ່ເດືອນ 7 ມັນບອກໃຫ້ເຮັດ. ແຕ່ເດືອນໃດນ້ອງສອນ? ແຕ່ເດືອນນີ້. ແມ່ນ. ປະມານ ເດືອນ ປະມານເດືອນ 6 ເດືອນ 7 ນີ້ແຫຼະເນາະ. ເຂົາເຮັດຫຍັງ? ເຮັດເຮືອນຈັນ. ເຮັດເຮືອນນີ້. ໂດຍ. ປະມານເດືອນ 11 ເດືອນ 11. ເຮີ້ຍ ເດືອນ ເດືອນນັ້ນ ເດືອນ 5 ນັ້ນ. ເດືອນ 5 ບໍ່? ເດືອນ 5 ເດືອນ 6 ຊ່ວງດຳນາເນາະ. ເດືອນ 7 ຊ່ວງດຳນາ. ຊ່ວງດຳນານີ້ມັນເດືອນ 7 ເດືອນ 8. ເດືອນ ເດືອນ 7 ເດືອນ 8 ກໍຫ້ອງນ້ຳນະ ຫ້ອງນ້ຳນັ້ນບໍ່ນະຕາ. ເຮືອນນ້ອງສອນນີ້ ທັງຫຼັງຄາກໍປ່ຽນໃໝ່ເນາະ ຫຼັງຄາ ແລ້ວກະປ່ຽນເບິດຊຸຢ່າງເລີຍ ມີແຕ່ເສົາເນາະ ບໍ່ໄດ້ປ່ຽນເນາະ. ໂດຍ. ງາມພີ່ນ້ອງ. ເຮືອນນີ້ຄັກ. ຄັກບໍ່? ມີແບບນີ້ເດ້. ຢາກມີແບບນີ້. ໂດຍ ຢາກນອນຢູ່ຕາລາງຄືກັນ. ຢາກນອນຢູ່ຕາລາງ. ໂອ້ ແຕ່ກໍນອນລະງາມ. ຢາກນອນກໍຖາມນ້ອງສອນເບິ່ງດູ ເພິ່ນຊິໃຫ້ມານອນຢູ່ບໍ່? ບໍ່ ຢາກນອນເຮືອນຕົວເອງ. ຢາກນອນຢູ່ເຮືອນຕົວເອງ. ເຈົ້າບໍ່ຢ້ານນ້ຳຖ້ວມບໍ່? ຈະວ່ານ້ຳຖ້ວມເລື້ອຍແທ້. ຊ່ວງນີ້ບໍ່ໄດ້ຖ້ວມແລ້ວ. ບໍ່ໄດ້ຖ້ວມແລ້ວຊ່ວງນີ້. 3 ປີແລ້ວບໍ່ໄດ້ຖ້ວມ. 3 ປີ 4 ປີ. ຢ້ານນ້ຳຖ້ວມນະ ເຮັດ ນອນຢູ່ຕາລາງ ນ້ຳຖ້ວມດັງເດ້. ຊ່ວງດຽວນີ້ເຂົາປ່ອຍຕະຫຼອດໝົດ ບໍ່ໄດ້ຖ້ວມ. ອໍ ໂດຍ ມັນມີໝ່ອງລະບາຍແລ້ວບໍ່ບາດນີ້? ມີໝ່ອງລະບາຍລົງແລ້ວບໍ່? ມັນຈັ່ງບໍ່ຖ້ວມ. ໜ້າຈະແມ່ນ ເພາະວ່າເຂົາເຈົ້າປ່ອຍຕະຫຼອດ. ບໍ່ໄດ້ຖ້ວມ. ຢູ່ເຮືອນນ້ອງສອນນີ້ກໍເຄີຍຖ້ວມບໍ່ນ້ຳ? ຖ້ວມແລ້ວ. ຖ້ວມບໍ່? ຮອດທາງຢູ່ ມັນຈະໄກໆນີ້ນ້ຳເຊ. ໂອ້ ໃນທະເລນັ້ນກໍ ເບິ່ງເສຍຫາຍເຍອະໆ ວ່າຕາມເຂົາ. ເພາະວ່າໄດ້ຍິນນ້ອງອາເຈືອງເວົ້າວ່າ ອັນ ແຖວເຮືອນນ້ອງອາເຈືອງຖ້ວມເບິດວ່າ. ໝົດ. ລົງໄປໃນແຍະບໍ່? ເຕັມພາພີ ໂອ້ ຖ້ວມກິມໝູ່ມອງກິນກັບແຕ່ບ່າວ ແຕ່ກີ້ຕະບົນໜຶ່ງ ຕະບົນ ໄປຄົນມອງ ຢືນຖ້ວມ 3-4 ປີເທື່ອໜຶ່ງນ້ຳຖ້ວມ. ຊ່ວງນີ້ບໍ່ໄດ້ຖ້ວມນະ. ມາແລ້ວບໍ່ຢາກເມືອບັດນີ້ເນາະ. ຫຼິ້ນມ່ວນ. ຫຼິ້ນມ່ວນເນາະ. ໂດຍ. ບໍ່ເຄີຍໄປ ຄັ້ງແລກໄປ. ເປັນຄັ້ງແລກບໍ່ນີ້? ໂດຍ. ແຕ່ວ່າຂ້ອຍເບິ່ງຜູ້ນີ້ນີ້ຄືຢາກເມືອແລ້ວໄປຈັກ. ບໍ່ໄດ້ຢາກເມືອແລ້ວວ່າ. ໂດຍ. ຄັນຢາກເມືອກໍຍ່າງເມືອກ່ອນແຫຼະ. ແລະ ຈັກໜ້ອຍຈັ່ງເມືອ ໃຫ້ເພິ່ນຫຼິ້ນກ່ອນພີ່ນ້ອງເອີຍ ນານໆມາທີເນາະ. ແລະ ມາຜ່ານໄປບຽດໄປຫຍັງກໍມາແວະກິນນ້ຳກິນໃນນຳນ້ອງສອນໄດ້ເນາະ ນ້ອງສອນເນາະ. ໂດຍ. ມາພັກເຊົາເມື່ອຍໄດ້ ເພາະວ່າເຮືອນນ້ອງເພິ່ນກະແປະກັບທາງເລີຍພີ່ນ້ອງເອີຍ. ແວະຫຼິ້ນນຳນ້ອງສອນເພິ່ນ. ນ້ອງສອນສ່ວນຫຼາຍຊິບໍ່ໄດ້ຢູ່ເຮືອນດອກ ແວະມາກະເນາະ ຢູ່ສວນມັນພຸ້ນແຫຼະ ເຮັດຮົ້ວເຮັດສວນຢູ່ພຸ້ນ ໄປຮົ້ວໄປສວນຕະຫຼອດ. ມື້ ກົນມັນມາຊ່ອຍລາວແດ່ເດີ ມື້ກົນມັນເດີ. ໄປກົນມັນຊ່ອຍ ບໍ່ຊ່ອຍ ບໍ່ຊ່ອຍ ໄປກົນມັນຊ່ອຍ. ອັນນັ້ນແຫຼະເນາະ ນ້ອງຊະ ເອົາແຮງກັນ. ເອົາແຮງກັນນີ້ແຫຼະເນາະ. ມື້ໃດກົນຈະ? ໂອ້ຍ ດົນແລ້ວ ເຮົາຍັງບໍ່ມີແຮງ. ຕັ້ງແຕ່ເຮືອນກ່ອນມີຜູ້ຊາຍ ເອົາຜູ້ດຽວ. ເອົາຫຼາຍແຮງໝູ່ກ່ອນຊິກົນ. ຕ້ອງເອົາແຮງໝູ່ຫຼາຍໆກ່ອນເນາະ. ມັນໄປສອງຄົນເຮືອນດຽວ. ພໍ່ຂ້ອຍເຖົ້າແລ້ວ ລາວບໍ່ໄປປານໃດ. ໃຫ້ແຕ່ລາວຢູ່ເຮືອນ ເທື່ອລາວໄປຫາຍິງນົກ ເພື່ອຄວາມສະໜຸກຂອງລາວ. ໂດຍ. ເພິ່ນເຖົ້າແລ້ວ ເພິ່ນບໍ່ໄດ້ສົນໃຈດອກ. ໂດຍ. ເຂົາພາຜູ້ເຖົ້າໆຄືກັນ ຫາຍິງນົກຕາມອາຊີບ ໄປຫາຍິງນົກຍິງໜູ ເຂົ້າປ່າເຂົ້າດົງຂຶ້ນພູພຸ້ນແຫຼະເນາະ. ໂດຍ. ພໍ່ຂ້ອຍຄືກັນຢູ່ບ້ານກະ. ໂດຍ. ລາວເມືອລາວ ຢາກ ມີແຕ່ເພິ່ນບອກວ່າຢາກໄດ້ຫຍັງເຮັດເອົາສ້າງເອົາເດີລູກເດີ ເບິດເທົ່ານັ້ນແຫຼະ. ໂດຍ. ພໍ່ສ້າງມາໃຫ້ສ່ຳນີ້ແລ້ວ ຕໍ່ໄປທີ່ເຈົ້າສ້າງເອົາຢາກໄດ້ຫຍັງ. ໂດຍ. ເພິ່ນມີແຕ່ບອກແນວນີ້ແຫຼະ ເພິ່ນກະເຖົ້າແລ້ວ ມີແຕ່ເພິ່ນອາໄສກິນນຳເຮົາຫັ້ນແຫຼະບັດນີ້. ໂດຍ. ແຕ່ເຮົາກໍເບິ່ງເພິ່ນບັດນີ້ ຄັນລາວຢາກເຮັດກໍເຮັດ ລາວບໍ່ຢາກເຮັດ ນັ່ງໄປຫຼິ້ນ. ໂອ້ຍ ຄົນເຖົ້າ ໂດຍ ແລ້ວນັ່ງຫຼິ້ນ. ຊວນໝູ່ໄປຢູ່ປ່າ ໄປຍິງນົກຍິງຫຍັງການ. ໂດຍ. ປະມານ 10 ໂມງເມືອ 11 ໂມງ. 11 ໂມງຈົນຄືນນີ້. ໂດຍ. ແລ້ວກໍອາບນ້ຳອາບໃນ ກິນເຂົ້າແລ້ວກໍນອນ. ກໍຄືກັນ ບໍ່ໄດ້ຊຸມຊອນມັນ ນອກຈາກແລ້ວມັນເຖົ້າ ເຮັດວຽກງານຫຍັງກໍບໍ່ໄດ້. ໂດຍ. ຊຸມເຮົາຍັງມີແຮງ ຍັງໄວລຸ້ນຢູ່ ເຮັດວຽກຫຍັງກໍໄດ້. ແມ່ນ ຂະຫຍັນໄດ໋ນ້ອງສອນນີ້. ບໍ່ໄດ້ຂະຫຍັນດອກ ເຮັດຕາມທີ່ເຮົາເຮັດໄດ້. ແມ່ນ ກະ ເວົ້າເລື່ອງຂະຫຍັນ ກະຂະຫຍັນ ບໍ່ມີໃຜຊິຂະຫຍັນດອກ ຕ້ອງເຮັດຈຶ່ງໄດ້ກິນ. ນັ້ນແຫຼະເຂົາເອີ້ນຄົນຂະຫຍັນ ເຮົາຮູ້ຈັກຄິດວ່າເຮົາຕ້ອງເຮັດ ເຮົາຈັ່ງໄດ້ກິນ ບໍ່ແມ່ນວ່າເຮົາຊິລໍຂໍມື ແບມືຂໍຕະຫຼອດ. ເຮົາຕ້ອງເຮັດ ລໍແບມືຂໍນຳພໍ່ນຳແມ່ ກໍບໍ່ຮູ້ວ່າເພິ່ນຊິເອົາມາແຕ່ໃສ ເພິ່ນກະຈັກເພິ່ນຊິເຮັດວຽກງານຫຍັງ. ໂດຍ. ຫັ້ນນະ ເຮົາກໍມີແຕ່ຊ່ອຍ ເຮົາ ມີເງິນມາແຕ່ໃສ ເຂົາລ້ຽງໃຫຍ່ມາກໍພໍແຮງແລ້ວ. ມີແຕ່ອັນ ເຮົາມີແຕ່ເພິ່ນລະຊິຂໍນຳເຮົາ ຂໍຫາໃຫ້ເຂົາກິນກໍພໍແຮງແລ້ວ ລ້ຽງເຮົາມາຈົນໃຫຍ່ກໍພໍແຮງແລ້ວ ຍັງໄປຂໍເງິນນຳເຂົາ. ແມ່ນ ຫາຍາກໄດ໋ຄົນຄິດແນວນີ້ໄດ້ ຫາຍາກໄດ໋. ບໍ່ດອກ. ເອົ້າ ອີ່ຫຼີນ້ອງສອນ. ຕ່າງກັນ ສ່ວນຫຼາຍເຂົາມັກຈະ ສ່ວນຫຼາຍນີ້ ແຕ່ຄິດຢາກໄປຫຼິ້ນ. ແມ່ນ ມີແຕ່ຢາກໄປຫຼິ້ນໄປຫົວ ມ່ວນຊື່ນນຳໝູ່ນຳຄູ່. ຂໍນຳແມ່ ຂໍນຳພໍ່ນຳແມ່ ພໍ່ແມ່ວ່າບໍ່ມີແລ້ວກໍຮ້າຍ. ຮ້າຍ ບາງເທື່ອນີ້ຕີຮອດແມ່ຮອດພໍ່. ຫາຍາກເດ້ຜູ້ຊາຍແບບນີ້. ແມ່ນ ຫາຍາກ ໃຜເດ້ຊິໄດ້ຄອບຄອງເນາະ. ເອົາ ໄປຊະໄປ ມີແຕ່ວ່າທາງອ້າຍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ພົບເຈີກັນໃນຄລິບໜ້າ ຫຼິ້ນອີກຈັກໜ້ອຍຈັ່ງເມືອເນາະ. ໂອເຄຊະ ໂດຍ ສະບາຍດີເດີເນາະ. ໄປນ້ອງສອນ ສະບາຍດີເດີເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.